ມື້ນີ້ມື້ສັນວັນດີເນາະທຸກຄົນ ພໍ່ຄອມຫາພີ່ຫານ້ອງມາຍໍເສົາເຮືອນຊ່ອຍເນາະ ງານຕໍ່ເຕີມ ຍົກເສົາ ຊິເຮັດຫ້ອງນອນໃຫ້ເຖົ້າແມ່ ຊິທັນບໍ່ເດ້ ຊິທັນໄດ້ອັນ ແລ້ວກ່ອນອັນລະດູໜາວຊິມາຮອດເດືອນ 3 ນີ້ຢູ່ບໍ່? ເພາະວ່າຊ່ວງເດືອນ 2 ເດືອນ 3 ຢູ່ບ້ານແມ່ຄອມນີ້ ເປັນຊ່ວງທີ່ອາກາດໜາວເນາະ. ຍົກແລ້ວ ຍົກແລ້ວ ຕໍ່ເຕີມ ຫາໝູ່ຫາພີ່ນ້ອງມາຍົກເສົາຊ່ອຍ ສ່ວນວ່າໂຄງຫຼັງຄາເຮັດອີ່ຫຍັງຕ່າງໆ ລົງມືເຮັດເອງ ພໍ່ຄອມວ່າງົບບໍ່ຫຼາຍ ບໍ່ໄດ້ຈ້າງຊ່າງ.